ນ້ຳຍັງຫຼາຍຄືເກົ່າເດີ. ນີ້ ທີ່ພັກອຸດົມສົມບູນຂະໜາດ. ທ່ານໝໍເພິ່ນປູກຜັກກາດໄວ້ນີ້ ພໍໄດ້ກິນກັບປົ່ນກັບລາບ. ໂອ້ຍ ຄັກອີ່ຫຼີ. ໂອ້ຍ ພິກ ປູກໄວ້ແລ້ວ ຄັກເອີຍນີ້. ເອົາມາແຕ່ລະເທື່ອເຮົາຈະໄດ້ປູກໄວ້ຜັກ ເພາະວ່າເຮົາບໍ່ໄດ້ຖືມາ ບາງເທື່ອກໍພໍໄດ້ອາໄສຜັກຢູ່ນີ້. ລ້າງນີ້ ນີ້ ລ້າງມາ ຕັກນ້ຳອອກນີ້. ເອົາ ເອົາ ນ້ຳມັນດຳແລ້ວ ຕ້ອງຂວດນ້ຳສ້າງກິນໄດ້ບາດນີ້. ຂວດແລ້ວກໍຕົ້ມ. ໃຫ້ມັນຢົດລົງແລ້ວແຫຼະ. ເປັນນ້ຳສ້າງເນາະ. ໂອ້ ຜັກຫອມເຮົາຕິຊິຢົດອອກເນາະ. ດຽວກໍຊ່າງມັນ. ຊິບໍ່ໃສບໍ່? ໃສ ໃສ ຍາມກໍນອນ ປາມນອນເຮົາຈັ່ງຕັກເອົາ. ມັນຊິໂຍດ ເອົາທັງນ້ຳອອກ. ແປ້ງມັນແດງ ໆ ໃສຢູ່ ໃສຢູ່. ຜັກຫອມນີ້ເຮົາກໍໄປປູກມັນໃໝ່. ຕົງນີ້ມັນຊິອ່ອນ ມັນແປ້ງກ່ອນ ມັນບໍ່ໄດ້ກິນຖາວອນ. ເອົາມາ. ໂດດລົງ. ເອົາມາໜຶ່ງຕັກໂລດ. ສາເບິ່ງບາດນີ້. ໄດ້ທີ່ຕ້ອງສານ້ຳໃສ່ມັນກ່ອນເນາະ. ຮະ? ສານ້ຳໃສ່ມັນກ່ອນ ມັນຕ້ອງຈັ່ງສະອາດ ເພາະວ່າ ສະບາຍດີທຸກຄົນ. ຫຼັງຈາກທີ່ວ່າກິນເຂົ້າກິນນ້ຳແລ້ວ ເຮົາຈະອອກໄຕ່ຕາກັບພານຕ້ອມເນາະ. ເຮົາໄປສອງຄົນແບ່ງກັນໄປ ຖືວ່າຈຸໜຶ່ງສອງຄົນ ເຮົາໄປກັບພານຕ້ອມ ຈະເລາະເບິ່ງສາຍຫ້ວຍກະຖິນເນາະ ເລາະເບິ່ງທາງແດ່ກັບພານນັ້ນ ໄຕ່ຕານຳ. ຈັກຊິໄດ້ຫຍັງ ຕິດຕາມທຸກຄົນ. ພຸ້ນແຫຼະ ວັງເທິງ ນີ້ ມາແລ້ວພານຕ້ອມ. ໂອ້ ມາແລ້ວແຕ້ມໜຶ່ງ. ໄດ້ແລ້ວໜຶ່ງແຕ້ມເລີຍ. ຕາໂຕ. ໂອ້ ຍັງມື່ນຕາ.